ບາຍດີທຸກຄົນເອີຍ ຕໍ່ບາດນີ້. ໂອ້ ໄປເອົາໝວກນ້ອງຊາຍ ແດດຮ້ອນເດ້ເນາະ ຢືມເຂົາເຈົ້າ ຢືມໝວກ ຢືມນ້ອງຊາຍ. ຂອງເຮົາມີຢູ່ ແຕ່ວ່າມັນ ຕອນເຮົາຍ້າຍຫ້ອງ ອັນບັດແມ່ມາແຕ່ຊຽງຂວາງ ແລ້ວເພິ່ນເອົາ ໂຕໃດເຮົາບໍ່ເອົາ ແລ້ວເຮົາເກັບໃສ່ເປົາ ແລ້ວເພິ່ນເກັບໃສ່ໄປໝົດເລີຍ. ວ່າຊິຊື້ໃໝ່ກໍຍັງບໍ່ໄດ້ຊື້ ຍັງບໍ່ທັນຊື້. ຕອນແລງສະຫຼາຍໄປໄດ້ຕອນແລງເດ້ເນາະ ແດດຮ້ອນ ໄປຕອນສວຍ ໄປແດດຮ້ອນບາດນີ້. ອັນນີ້ເຮົາຍັງຢູ່ຖະໜົນສີທອງ ຂ້າງຫຼັງເຮົາມາເນາະ ມາແຕ່ທາງເຂດບ້ານດົງນາທອງ ແຕ່ມຸ່ງໜ້າໄປທາງໜ້າເຮົານີ້ ເຂົ້າສູ່ເສັ້ນທາງເລກທີ 13 ເໜືອ ຊິໄປພຸ້ນແຫຼະ ເຂດບ້ານຈຳປາ ໄປທາງນັ້ນພຸ້ນແຫຼະ ໄປເຂດຕາດມູນ ໄປຕາດນັ້ນພຸ້ນແຫຼະ. ແຕ່ເຮົາໄປນີ້ມັນເຊົ້າໂພດ ຕອນນີ້ຍັງເຊົ້າຢູ່ ແຕ່ໄປເລາະຫຼິ້ນກ່ອນ ເຂດນັ້ນໄປຊະ. ຍັງມີໝູ່ຢູ່ ແຕ່ວ່າເຂົາເຈົ້າໜ້າຈະຍັງບໍ່ທັນມາເທື່ອ ແຕ່ເຮົາໄປເລາະຫຼິ້ນກ່ອນນະ. ການກວດອະນາໄມໜ້າເຮືອນໜ້າບ້ານແບບນີ້ກໍບໍ່ມີຂີ້ຝຸ່ນເນາະ. ໂອ້ ອັນນັ້ນຄືສາວ ສາວເມືອເຂົາ. ໂອ້ ໝາກຕານ ໂຄງການໝາກຕານ ເຈົ້າມາຕໍ່ໄປ ເຈົ້າ. ມື້ນີ້ວັນສິນ ໄປວັດໄດ້ ຄືເຫັນເຂົາເຈົ້າໃສ່ບາດຫຼາຍ. ໄຟແດງໄຟຂຽວເພິ່ນບໍ່ໄດ້ເປີດເດ້. ເຂົ້າໄປທາງບ້ານຈັນສະຫວ່າງ ຕອນເຊົ້າ ລົດສັນຈອນຫຼາຍເດີ ເຂດນີ້ກໍໄດ້. ບ້ານໜອງແຕ່ງເໜືອເນາະ ເຂດນີ້ເນາະ. ຊຸມຊົນໜາແໜ້ນຫຼາຍເຂດນີ້. ເຂົ້າຕົ້ມ ເຂົ້າໜົມ. ໂອ້ ຂ້າງທາງນີ້ມີຫຼາຍແນວຂາຍເນາະ. ດູນັ້ນກຳລັງຊ່ວຍຢູ່. ເຈົ້າເອົາແນວກິນມາຂາຍນີ້ຫຼາຍຢ່າງຢູ່. ໜໍ່ລາບ ໜໍ່ລັນ ໝາກໜໍ່ ໝາກໄມ້ ມັນຫອມ ມັນເຜົາ. ໂອ້ ຕອນນັ້ນເຂົາເຈົ້າຖົມດິນ. ໂຮງຮຽນພັດທະນາການຂັບຂີ່ໜອງແຕ່ງ. ແປງໄຟກ້ອງກ່ອນ. ນີ້ໄດ້ແລ້ວບັດນີ້ ສຽບສາຍສາກໄປນຳເລີຍ ໄຟກ້ອງມັນໝົດ. ມີວັດຢູ່ນີ້ເນາະ ໃສ່ບາດ. ເຂົ້າຮ່ອມນີ້ກໍໄດ້ເລີຍ ບ້ານນີ້ໄດ້ຮັບຜົນກະທົບ ໄດ້ຮັບຜົນກະທົບຈາກໄພ ອັນ ລູກເຫັບຕົກ ກະເບື້ອງເຂົາເຈົ້າມາຖົມທາງ. ແລ້ວໝົດແລ້ວ ບ້ານເຮືອນເຂົາເຈົ້າແປງຫຼັງຄາໃໝ່ໝົດ ໄດ້ຫຼັງຄາໃໝ່ໝົດ. ກະເບື້ອງເອົາມາປູຖອກປູທາງ. ຫຼາຍເຕີບເດືອນແລ້ວເນາະ ຕົກເຂດນີ້ກໍໄດ້ ແປງເບິດແລ້ວ ໄດ້ຫຼັງຄາໃໝ່ໝົດ ບາງຄົນກໍໄດ້. ວນີ້ ບ້ານເຮືອນພະນັກງານທະຫານກໍຫຼາຍ ປະຊາຊົນກໍຫຼາຍ ເຂດນີ້. ທາງໜ້າລົງໄປເຈີທາງໃຫຍ່. ຂອບຄຸນເຈົ້າຂິງຈັນສະຫວ່າງ. ເຈີໃສ່ທາງໃຫຍ່ບາດນີ້. ບ້ານວຽງຄຳ ບາດນີ້ທາງໜ້າເຮົາ. ເຂົ້າໄປຫ້ອງຕົວນັ້ນ ເພື່ອມີວັດ ພໍກາຍສຸດແລ້ວວ່າຊິເຮົາ ອັນນີ້ອອກໄປສອດໃສ່ເຂດນັ້ນໄດ້ເພິ່ນ ຕົວນີ້ປະມານສອດໃສ່ເຂດອັນ ເມືອງຂີ້ເຫຼັກ. ທາງລຸ່ມມັນຄືມີວັດມີຫຍັງນີ້ນະ ເຂົ້າມາສຸດນະ. ລັກສະນະຄືວ່າເປັນວັດໃຫຍ່. ເຈົ້າກຳລັງເຮັດໃໝ່ ຮ້ານອາຫານ. ບຸກເບີກໃໝ່. ທາງນີ້ມັນໜ້າຈະບໍ່ມີ ອ້ອມອອກໄປສອດທາງນັ້ນຄືບໍ່ທາງນັ້ນ ຖ້າມີນີ້ກໍລ້ຽວລົງທາງນີ້ອອກທາງນັ້ນເລີຍ. ອ້ອມນີ້ໜ້າຈະໄປສອດອອກພຸ້ນແຫຼະ. ດຽວທາງໜ້ານີ້ກໍບ່ອນວັດຂອງເຮົາ. ບ້ານເຮືອນເຂົາເຈົ້າ. ນີ້ ຕົວນີ້ເປັນກຳແພງວັດໃຫຍ່ເດີ ແຕ່ບໍ່ຮູ້ວ່າແມ່ນວັດແມ່ນຫຍັງ ຊື່ ເຮົາອ່ານມື້ນັ້ນ ກວ້າງເລີຍ ໃຫຍ່. ວັດປ່າຖ້ຳນ້ຳຍ້ອຍ. ພີ່ນ້ອງ. ໂອ້ ໄມ້ຫຼາຍຢູ່. ໂອ້ ເນື້ອທີ່ວັດເພິ່ນນີ້ກວ້າງໃຫຍ່. ໂອ້ ທາງໜ້າມາພີ້ຍັງບໍ່ທັນແປງເນາະ ເປັນບົວເປັນບົວຢູ່. ອອກໄປຄືນແລ້ວທຸກຄົນ ບັດນີ້. ເຮົາຊິໄປທາງນີ້ທຸກຄົນ ອອກໄປທາງນີ້ ຊອດໄປພຸ້ນ ໄປໄດ້ຢູ່. ເຮົາເບິ່ງ Google Map. ນີ້ຊອດອອກພຸ້ນ. ໂອ້ ເປັນດິນກວ້າງ ເປັນປ່າ ຍັງຢູ່ຫຼາຍເດີ. ວັດທາງນີ້ເນາະ ເປັນທີ່ວັດ. ໂອ້ ມີໜອງນ້ຳ. ເປັນດ້ານຫຼັງວັດທີ່ເຮົາໄປເມື່ອກີ້ ທາງນັ້ນ. ໂອ້ ຍັງດິນກວ້າງຂວາງ ດິນປ່າ ເປັນເນື້ອທີ່ຂອງວັດຕາມເບິ່ງ. ເຮົາຈະໄປທາງນີ້. ໂອ້ ເບີກຄືນໃໝ່ນະ. ໂອ້ ຂ້າງໜ້າໄປໄດ້ຢູ່ ລົດຕັນເດ້ບໍ? ເປັນເຮືອນມາຢູ່ໃໝ່ຫຼາຍເນາະ. ເບິ່ງວ່າຈຸດນີ້ ເຂດນີ້ຂຶ້ນກັບບ້ານຫຍັງ. ອ້ອມຕົວເມື່ອກີ້ພຸ້ນຕິ ຫຼືວ່າຮອດນີ້ແຫຼະ. ໄປເບິ່ງ ຄັນບໍ່ແມ່ນກໍກັບໄປຮອດນະ. ເຮົາເບິ່ງຄືວ່າຊິເບິ່ງອ້ອມຈຸດນີ້ ໜ້າຈະບໍ່ຕັນເນາະ ໜ້າຈະໄປຊອກໃສ່ທາງນີ້. ບ້ານໜອງແວງຄຳເນາະ ທາງໃຫຍ່ທາງໜ້າເຮົາ. ຍາກາດສົດທຸກຄົນ. ຂ້າງຫຼັງກໍເປັນຫູຈົງປົງນີ້ນະ ເຂົາເຈົ້າມຸງເອົາແປງຢູ່. ບ້ານວຽງ ໂອ້ ທຳມະຊາດອອກມານອກເມືອງແບບນີ້ ບັນຍາກາດດີທຸກຄົນ. ຕ່າງປະເທດເຂົາເຈົ້າປັ່ນລົດຖີບ. ຂ້າງໜ້າກໍປັ່ນລົດຖີບຂຶ້ນຄ່ອຍ. ອອກກຳລັງກາຍເນາະ. ເຈົ້າຂາຍເນຍ ຂາຍໝີ່ ຂາຍໜໍ່ໄມ້ ຂຽວຊຸ່ມຫູຊຸ່ມຕາດີເນາະທຸກຄົນ. ເຈົ້າຂາຍໝາກໄມ້. ກິນຕອນນີ້ເຈົ້າຂາຍ. ແຖວນີ້ເຂດບ້ານຈຳປາແລ້ວ. ໂອ້ ທາງເທິງເຂົາເຈົ້າເຮັດຂຶ້ນມາທາງໃໝ່. ປານຂອງແທ້ທຸກຄົນ. ໂອ້ ເປັນປ່າ ໂອ້ ຂຶ້ນໄປເທິງພຸ້ນຍັງເປັນປ່າຢູ່ຫຼາຍ. ໂອ້ ຂຶ້ນໄປເທິງພຸ້ນ ດຽວລົງຂຶ້ນໄປທາງນັ້ນແລ້ວ. ຊິມີຮອບລົງໄປລັດໄປໃສ່ທາງໃຫຍ່ພຸ້ນ. ໂອ້ ມືດເລີຍທາງ. ໂອ້ ທາງໜ້າຮ້ານເຮົາແນມເຫັນວັດໂຕຢູ່ທາງເບື້ອງນັ້ນພຸ້ນທຸກຄົນ ວັດໂຕເຮົາໄປຄລິບຕອນກ່ອນເຮົາເຄີຍມາຕອນນັ້ນທາງໜ້າ. ໂອ້ ໂຕນີ້ສຸດແລ້ວ ເຂົ້າໄປໃນດິນເຂົາແລ້ວ. ໄດ້ກັບລົງໄປທາງເກົ່າເມື່ອກີ້ເນາະ. ມີຂົວຂ້າມໄປນີ້. ຈັນທຸກຄົນ ເປັນປະມານນີ້ແຫຼະ. ໂອ້ ບ້ານເຮືອນເຂົາເຈົ້າມາຢູ່ໃໝ່ຫຼາຍຢູ່ເດ. ຕະຫຼາດຈຳປາ ເຈົ້າຈະເຫັນຕະຫຼາດ. ບໍລິສັດເຂົາເຈົ້າ ໂຮງງານດິນບລັອກສີທອງ. ຍ່ອຍ ຮອດບ້ານຕາດປາໄຫຼນະ ຕາດປາໄຫຼເຂົ້າໄປ. ຕາດມູນທາງໜ້ານີ້. ໂອ້ ເຂົາເຈົ້າສ້າງໄວ້ນີ້ ຕົວສ້າງຢູ່ນີ້ ໃຫ້ອາຫານໄດ້ ຕົວໃຫຍ່ເລີຍ. ໂອ້ ນ້ຳບໍ່ໄຫຼ. ນ້ຳ ນ້ຳແຫ້ງເນາະ. ໂອ້ໂຫ ທາງໂນ້ນລ່າສຸດ. ນ້ຳຢຸດເລີຍ. ໂອ້ ມີຕົວອ່ຽນ. ທາງນີ້ກໍປິດ ບໍ່ມີນ້ຳເລີຍ. ບໍ່ມີນ້ຳ. ນ້ຳໜ້ອຍດຽວນະ ລ່າສຸດ. ຍາມນີ້ ຍາມແລ້ງເນາະ ເດືອນໜ້າພຸ້ນແຫຼະຈຶ່ງມີນ້ຳເນາະ ເດືອນນັ້ນ ຍາມຝົນພຸ້ນລະ ນີ້ເດືອນ 5 ຍາມແລ້ງ ຕອນບໍ່ມີນ້ຳເປັນແບບນີ້ແຫຼະທຸກຄົນ. ຕາດມູນລ່າສຸດ. ບ່ອນເລິກກໍມີເດ້ເນາະ. ໂອ້ ບໍ່ມີນ້ຳ ເພາະວ່າເປັນໂຂດຫີນໄປທາງນັ້ນ ນ້ຳແຫ້ງ. ນີ້ບໍ່ມີເລີຍແຖວນີ້ ແຫ້ງຈຶ່ງໆແບບນີ້ເລີຍ. ອອກໄປແລ້ວທຸກຄົນ. ໂອ້ ວ່າຊິມາຫຼິ້ນຄັກໆ ບໍ່ມີນ້ຳຊ້ຳເນາະ. ເອີ ເຮົາບໍ່ໄດ້ມາດົນກໍບໍ່ຮູ້ເນາະ. ອັນນີ້ເປັນໂຕະ ເພິ່ນເຮັດໃໝ່ ກິນອາຫານ ນັ່ງຄັກເດ້ ຊິວໆເລີຍ. ຍາມມັນມີນ້ຳເລີຍ ເຮັດໃໝ່ ນັ່ງໄດ້ສີ່ຄົນ. ໂອ້ ກັບແລ້ວທຸກຄົນ ປະມານນີ້ກ່ອນ ຮັບຊົມໃນຄລິບຖັດໄປເນາະ. ມເປັນຕູບຄືກັນ ລົງກິນອາຫານລົງໄປພຸ້ນ ນ້ຳມັນຂາດເນາະ ຍາມແລ້ງເລີຍ. ອອກໄປທາງບ້ານໃໝ່ພຸ້ນຕໍ່ແລ້ວທຸກຄົນ. ເຂດນີ້ຕໍ່ໄປ 20-30 ປີຂ້າງໜ້າ ເປັນຕົວເມືອງແລ້ວເຂດນີ້.